ໄດ້ຊັອດແນວນີ້ແຫຼະ. ຮຽບຮ້ອຍ. ແມ່ນບໍ່ລະ ຊຸດນີ້ບໍ່ລະ ຮ້ານນີ້ເບິ່ງດູ ແມ່ນບໍ່? ໂອ້ ໝ້ອມຢາພື້ນເມືອງ ແມ່ນໆໆ ເຊຮາຍ ສະບາຍດີ. ມື້ນີ້ພໍ້ກັນເນາະ ກັບມີນາ ເອື້ອຍນ້ອຍ ແລ້ວກະສາເນາະ ສາມສາວພວກເຮົາ ມື້ນີ້ມາພົບພໍ້ກັນ ຖືວ່າເປັນຄັ້ງທຳອິດ ແລ້ວກະເປັນຄັ້ງປະຫວັດສາດໃນ EP ນີ້. ສາມສາວ ໂດຍ ເກີດ ບໍ່ແມ່ນ ເອີຍ ບໍ່ແມ່ນ ມື້ນີ້ນີ້ນະ ບໍ່ມີຫຍັງຫຼາຍເນາະ ມື້ນີ້ກໍເປັນວັນພັກຜ່ອນແດ່ ເປັນວັນອາທິດ. ແມ່ນ ແມ່ນ. ຊຶ່ງພວກເຮົາທັງສາມສາວເປັນຄົນທີ່ຮັກສາສຸຂະພາບເນາະ. ມື້ນີ້ເຈ້ໃຫຍ່ເພິ່ນວ່າ ເຈ້ໃຫຍ່ພາມາ ເພິ່ນວ່າມີຮ້ານໜຶ່ງເອີຍ ເຫັນໃນເຟສບຸກ. ແມ່ນແລ້ວ ແມ່ນແລ້ວ. ເພິ່ນເອົາມາໃຫ້ເບິ່ງ ໃສ່ເບິ່ງດູ ເຫັນແລ້ວມີຄວາມຢາກໄດ້. ແມ່ນແລ້ວ ໂຮມຢາພື້ນເມືອງ. ແມ່ນແລ້ວ ເນາະ ໂຮມຢາພື້ນເມືອງ ໂຮມຢາພື້ນເມືອງ ຊຶ່ງສະຖານທີ່ແມ່ນຕັ້ງຢູ່ບ້ານໜອງດ້ວງ ຮ່ອມ 11 ເພິ່ນບອກວ່າງາມ ສະອາດສະອ້າງ ສາມາດເຂົ້າໄປເບິ່ງໄດ້ ພິມຄຳວ່າ ໂຮມຢາພື້ນເມືອງເນາະ ແລ້ວກໍສາມາດເຂົ້າໄປເລື່ອນໆໆເບິ່ງ. ຕອນນີ້ເຮົາມາຮອດເວລາ ຖືວ່າ 12 ໂມງເນາະ 12 ໂມງ 12 ໂມງ 12 ໂມງປາຍໜ້ອຍໜຶ່ງ. ຊຶ່ງໃນມື້ນີ້ທາງຮ້ານເພິ່ນບອກວ່າເປີດຕັ້ງແຕ່ 12 ໂມງສວຍ. ແມ່ນແລ້ວ ແມ່ນແລ້ວ. ຕົກໃຈ ຄັ້ງທຳອິດທີ່ເອື້ອຍນ້ອຍຊວນວ່າ ມີນາ ໄປໂຮມຢາ ໂມງນີ້ໃດຈະຊວນຂ້ອຍມາໂຮມຢາ. ແມ່ນ. ປົກກະຕິບໍ່ຄ່ອຍຈະເຫັນເປີດໂມງນີ້ເນາະ. ແມ່ນ ປົກກະຕິຈະແມ່ນ 3-4 ໂມງແລງ. ແມ່ນ ຈະເປັນຄ້າຍໆແລງ. ໂດຍ ແຕ່ວ່າມື້ນີ້ມີ ແຕ່ເຮົາກໍຊິມາພິສູດ. ຂໍໂທດ ມີນາບໍ່ໄດ້ເອົາຫຍັງມາເລີຍ ມາແບບ ຄືຫາກະຈັດລາຍການແລ້ວຢູ່ທາງວິທະຍຸເນາະ ເຮົາຈັດມາແລ້ວກະທາງໃນສວນ ປະ ເປັນຈັ່ງໃດກະຢ່າ ມື້ນີ້ເຮົາບໍ່ໄດ້ເອົາຫຍັງມາ. ແຕ່ເພິ່ນບອກວ່າ ຢູ່ໃນເພຈເພິ່ນບອກວ່າ ມາແບບໂຕລ້າໆ ບໍ່ຕ້ອງເອົາຫຍັງມາ. ແມ່ນ ທາງຮ້ານເພິ່ນມີຄົບ ມີສິ້ນ ມີຜ້າແພ ແລ້ວກໍມີທຸກຢ່າງໃຫ້ເລີຍ. ແມ່ນ ຊິແມ່ນແທ້ບໍ່? ໄປ ໄປ ຕ້ອງໄປເບິ່ງນຳກັນ. ໄວໆໆ ແມ່ນຢູ່ ແມ່ນຢູ່ ຮ້ານນີ້ແຫຼະເດ້. ຢູ່ໃນເພຈແມ່ນເລີຍ ໂລເຄຊັນນີ້ແມ່ນແລ້ວນີ້. ແຕ່ວ່າ ບັນຍາກາດໃນຮ້ານນີ້ງາມເນາະ. ແມ່ນ. ຮູ້ສຶກວ່າ ຮົ່ມລື່ນ ເຂົ້າມາ ບ່ອນໂຮມຢາອື່ນໆ. ແມ່ນໆໆ ແລ້ວກໍມີໂລເຄຊັນຖ່າຍຮູບເນາະ ງາມ. ຖືວ່າເໝາະກັບເຮົາ ມີມຸມ ຖ່າຍຮູບ ມີມຸມ ແມ່ນ ຂາຍຕົ້ນກະບອງເພັດນຳ. ໜ້າຈະແມ່ນ ຫຼືວ່າເພິ່ນເຮັດເປັນອັນຫ້ອງຊື່ໆຕິ ອາດຈະບໍ່ໄດ້ຂາຍຕິ. ໜ້າຈະ ຫຼືວ່າຖາມເພິ່ນ ຖາມກ່ອນເນາະ. ແມ່ນໆ ຊຶ່ງຈັ່ງໃດ ເຮົາຕ້ອງໄປຊອກເຄົາເຕີ ເຄົາເຕີຢູ່ໃສ? ໂອ້ ພະນັກງານເພິ່ນມາ. ໂອ້ ສະບາຍດີ ສະບາຍດີ ເຈົ້າ. ຖາມຂໍ້ມູນເນາະວ່າ ເຈົ້າ ແມ່ນຢູ່ບໍ່ນີ້? ເພາະວ່າເຮົາມານຳເພຈເນາະ ເຮົາມານຳເພຈ. ໂດຍ ເພາະວ່າ ຖືກຕ້ອງແລ້ວ ອັນນີ້ແມ່ນຮ້ານໂຮມຢາພື້ນເມືອງ ອໍແກນິກຊາວນາ. ໂອ້ຍ ໄຄແນ່ເວີຍ ໄຄແນ່ເນາະ. ອັນນີ້ມັນຂໍແນະນຳໂຕໄດ້ບໍ່ເນາະ ມັນໃຜເນາະ? ໂດຍ ຊື່ວ່າຈັ່ງໃດ? ໂດຍ ຊື່ວຽງເພັດ. ໂອ້ ເປັນເຈົ້າຂອງຮ້ານ. ໂອ້ ເຈົ້າຂອງຮ້ານ ເຈົ້າຂອງຮ້ານຄືມາງານ ເຮົາແບບມາໂຊກດີ. ໂດຍ ຊຶ່ງໃນມື້ນີ້ຢາກຮູ້ວ່າທາງຮ້ານເຮົານີ້ ເພາະວ່າອ່ານຢູ່ໃນເພຈເນາະ ເພິ່ນບອກວ່າມາແບບບໍ່ຕ້ອງເອົາຫຍັງມາເລີຍກໍໄດ້. ແມ່ນ ໂດຍ ມາແຕ່ໂຕ. ໂດຍ ມື້ນີ້ມາແຕ່ໂຕ ມາແຕ່ໂຕກັບຫົວໃຈມາໄດ້ເລີຍ ເນາະ ມາເພື່ອຄວາມງາມແທ້ໆເດ້ນີ້. ໂດຍ ຊຶ່ງທາງຮ້ານເຮົານີ້ມີໃຫ້ໝົດທຸກຢ່າງແມ່ນບໍ່? ໂດຍ ແມ່ນແຫຼະ. ເຈົ້າ ຫ້ອງຍິງຫ້ອງຊາຍອີ່ຫຍັງ ໄຟອີ່ຫຍັງເປີດຮຽບຮ້ອຍໝົດ. ໂດຍ ແມ່ນແຫຼະ ອັນນີ້ແມ່ນຫ້ອງຍິງ ເພາະວ່າພວກເຮົາກໍບໍ່ເຊື່ອວ່າເພິ່ນເປີດ 12 ໂມງແທ້ ພວກເຮົາກໍເລີຍຢາກມາພິສູດເບິ່ງ. ແມ່ນ ຮອດແທ້ໆກໍ 1 ໂມງ. ໂອ້ ເປີດແທ້ໆແມ່ນ 1 ໂມງ ເພາະວ່າມື້ກີ້ນີ້ເຮົາກໍເວົ້າກັນມາຢູ່ວ່າເປັນໄປບໍ່ໄດ້ນະ ຮ້ານຊິເປີດ 12 ໂມງ 1 ໂມງ ແຕ່ທາງນີ້ເພິ່ນວ່າ ຂ້ອຍເຫັນໃນເພຈ ຂ້ອຍເບິ່ງມາແລ້ວວ່າເປີດ 12 ໂມງ 1 ໂມງ. ພວກເຮົາກໍເລີຍບໍ່ເຊື່ອເນາະ ເຮົາບໍ່ເຊື່ອ ເຮົາຕ້ອງ ລອງດ້ວຍຕົວເອງນັ້ນແຫຼະ. ພວກເຮົາທັງສາມສາວກໍເລີຍວ່າ ໄປ ໄປລອງທ້າພິສູດເບິ່ງວ່າເປີດແທ້ບໍ່. ໄປ ຊຶ່ງມື້ນີ້ ໄດ້ ດຽວຈັກໜ່ອຍຊິພາໄປເບິ່ງເລີຍ. ເຈົ້າ ຊັ້ນເຮົາໄປເອົາອຸປະກອນກ່ອນ ເພາະວ່າໄປແປງຮ່າງກ່ອນເນາະ ວ່າມີຫຍັງແດ່. ແມ່ນ ນຳມາເລີຍ. ເຮົາກໍແມ່ນມາ ແມ່ນ ສາມທ່ານ ຊຶ່ງເພິ່ນບອກວ່າບໍ່ຕ້ອງເອົາຫຍັງມາເລີຍ. ມື້ນີ້ມີນາກໍລອງພິສູດ ແລ້ວກໍເປັນຄົນທີ່ບໍ່ຢາກເຊື່ອຫຍັງງ່າຍໆອະນະ ເວລາທີ່ສັ່ງແບບເຮົາເຫັນນະ ຕ້ອງລອງເອງ. ໂດຍ ຜ້າ ເຈົ້າ ເນາະ ເປັນສິ້ນ ແລ້ວກໍເປັນຜ້າແພເນາະ ເພິ່ນມີໃຫ້. ແລ້ວມີຫຍັງເພີ່ມເນາະ ແບບເປັນເຮັດນົມ ນີ້ເປັນໂປຣໂມຊັນ ເຈົ້າ ຈະແຖມຟຣີ. ໂອ້ ເຈົ້າ ຂອບໃຈ. ເອົາໄປກິນບໍ່ ຫຼືເອົາໄປພອກໜ້ານີ້ ຈັ່ງໃດນີ້? ເຮົາໃຊ້ໄດ້ທັງສອງຢ່າງເລີຍ ເອົາໄປກິນກໍໄດ້ ແລ້ວກໍພອກໜ້າກໍໄດ້. ໂອ້ ເຈົ້າ ແຕ່ເຮົາທາແລ້ວເຮົາກໍກິນພ້ອມ. ແລ້ວກໍ ນ້ຳເຜິ້ງສົດແທ້ເລີຍແມ່ ນີ້ນະ. ເຈົ້າ ນ້ຳເຜິ້ງເນາະ. ທາງເຮັດມາເປັນຕາແພງ. ໂອ້ ເຈົ້າ ໂດຍ ຂອບໃຈ. ຕ້ອງເປັນສອງກ້ອນໄດ້ບໍ່? ເອົາສອງກ້ອນ ເພາະວ່າອັນກ້ອນດຽວບໍ່ພໍເນາະ ຂີ້ໄຂ່ຫຼາຍ ໄຂ່ຫຼາຍ ໄຂ່ຫຼາຍ. ໄດ້ ໄດ້ ເຈົ້າ ມີໂປຣໂມຊັນ ມີແຕ່ແຈກກັບແຖມ ມີແຕ່ແຈກກັບແຖມ. ໂອ້ ເປີດດົນແລ້ວບໍ່ຮ້ານ? ອັນເຂົາເປີດໄດ້ 2 ອາທິດແລ້ວ. ໂອ້ 2 ອາທິດ ຖືວ່າເປີດເດືອນນີ້ ເປີດເດືອນ 11. ແມ່ນໆ ສະແດງວ່າເລີ່ມເດືອນ 11 ມາເນາະ. ໂດຍ ເປີດວັນທີ 1 ເດືອນ 11. ໂອ້ ພໍດີມື້ດີມື້ງາມ. ແມ່ນໆ ມີນົມ ມີໂຢເກີດບໍ່? ໂດຍ ມີ ໂດຍ ຂໍນົມ ເລີຍເນາະ. ເອົານົມໂຢເກີດ ໂດຍ ໂດຍ ເອົາສອງປ໋ອງກໍໄດ້. ໂດຍ ເຮົາມາກັນສາມຄົນ ເຮັດນຳກັນ. ໂດຍ ອັນມີ ໂດຍ ເຮົາຈັບເອົາເລີຍ. ເຮົາກະຄົບເຊັດມາແບບບໍ່ຕ້ອງເອົາຫຍັງມາ ຄືນົມເຮົາກໍມີ ມະຂາມເຮົາກໍມີ ນ້ຳເຜິ້ງເຮົາກໍມີ. ມື້ນີ້ພວກເຮົາຈະມາ ແຕ່ວ່າໃຫ້ເພິ່ນໄລ່ເງິນກ່ອນເນາະວ່າເທົ່າໃດ. ເຈົ້າ ລົບກວນໄລ່ເງິນເລີຍເດີ. ໂດຍ ທັງໝົດຖືກເທົ່າໃດ? 93 ພັນ. 93 ຮະ? 93 ພັນ. ຄືຖືກແທ້ ຟັງເບົາ ຟັງຜິດຫວາ? 93 ພັນ ຟັງຜິດຫວາ? ອັນ ຂໍໂທດ ມີອີ່ຫຍັງແດ່ຄື 93 ພັນ? ໂດຍ ມີຄ່າໂຮມຄົນລະ 20 ພັນກີບ. ອັນ ຂໍໄລ່ກ່ອນເນາະ ຄ່າໂຮມກໍເປັນ 60 ໂດຍ 60 ໂດຍ ນົມກັບຜ້າບວກກັນຄົນລະ 5 ພັນ ເປັນ 15 ບວກ 15 ເຈົ້າ ນົມກັບ 4 ພັນ. ໂດຍ ອັນນີ້ແມ່ນ 93 ພັນເນາະ. ອັນນີ້ກໍແຖມຟຣີ ອັນນີ້ຟຣີອີກ. ປົກກະຕິ ມະຂາມກໍແຖມຟຣີ. ປົກກະຕິໂຕນີ້ເຮົາຂາຍໃນລາຄາ ໂດຍ ຂາຍໃນລາຄາ 10 ພັນກີບ. ແລ້ວເພິ່ນບອກວ່າກ້ອນມະຂາມກ້ອນລະພັນ ກ້ອນລະ 2 ພັນ ກ້ອນລະ 2 ກ້ອນ 2 ພັນ. ໂດຍ ເນາະ ແຖມ 12 ພັນ. ໂດຍ ຄຸ້ມ ຄຸ້ມ. ໂດຍ ມາຈ່າຍເງິນ ເອົາມາຈ່າຍ. ມີນາເອີຍ ໄດ້ລືມກະເປົາເງິນ. ແອ ມາມວຍນີ້ແຮ ຈ່າຍເດ້. ໂອ້ຍ ເຮົາໃຫ້ເອື້ອຍມີນາຈ່າຍ. ມາມວຍບໍ່ມີເງິນ. ມີນາ ຈ່າຍໃຫ້ເອື້ອຍກ່ອນ ມື້ແລງຈຶ່ງວ່າກັນ ໄປເຂົ້າລາຍການແລ້ວຈຶ່ງວ່າກັນມື້ແລງ. ສະຫຼຸບຂ້ອຍຕ້ອງເປັນຄົນຈ່າຍ ແມ່ນ ທັງໆທີ່ຂ້ອຍກໍບໍ່ໄດ້ເປັນຄົນຊວນມາ. ແມ່ນ ໄດ້ຊວນ ເອື້ອຍນ້ອຍຊວນ ເອື້ອຍນ້ອຍຊວນ ເອື້ອຍນ້ອຍຊວນ. ໂອເຄ ມື້ນີ້ເຮົາຈະມາງານຟຣີ. ອັນ ຂໍໂທດເນາະ ອັນມີນາກໍບໍ່ມີເງິນຄືກັນ. ບໍ່ເປັນຫຍັງ ເຮົາມີວັນເພ. ໂອ້ ມີວັນເພ. ອຸດສ່າວ່າບໍ່ມີເງິນນະເດີ. ໂດຍ ໂອເຄ ບໍ່ເປັນຫຍັງ. ພວກເຈົ້າ ພວກເຈົ້າ ໃຫ້ຂ້ອຍຈ່າຍຈົນໄດ້. ໂດຍ ການ ການໂລດ. ໂອເຄ ໂດຍ ບໍ່ເປັນຫຍັງ. ມື້ແລງເດີ. ວັນເພ ວັນເພ ວັນເພ. ວັນເພສະແກນໄດ້ອີ່ຫຼີເນາະ ວັນເພ. ໂຊກດີທີ່ເຮົາມີວັນເພ ສະດວກສະບາຍອີກ. ແມ່ນເນາະ. ວ້າວ ແລ້ວໆ ວັນເພ ເທົ່າໃດເກາະ ເທົ່າໃດເກາະມື້ກີ້ນີ້? 93 ພັນກີບ. 93 ພັນກີບ ງ່າຍໆເນາະ. ວ້າວ ຈະຂຶ້ນເປັນຊື່ຮ້ານເພິ່ນເລີຍ. ແມ່ນແລ້ວ ຂຶ້ນເປັນຊື່ຮ້ານເລີຍເນາະ 93 ພັນກີບ. ໂອເຄ ຊຶ່ງຕອນນີ້ບ່ອນໂຮມເຮົາຢູ່ໃສ? ໂດຍ ທຸກຄົນພາໄປແດ່ ດຽວຈັກໜ້ອຍພາໄປ ໄປແປງກາຍກ່ອນ. ໂອເຄ ໄປແປງກາຍກັນເດີ ບາຍ. ວ້າວເນາະ ສາມສາວພວກເຮົາພ້ອມແລ້ວເນາະ. ຖືວ່າມື້ນີ້ເຮົາມາຊາວນາ ສະປາ ຮົມຢາ ຮົມຢາ ໄດ້ທັງສຸຂະພາບ ເວົ້າສະຫຼູເລີຍ. ໄດ້ສຸຂະພາບນຳ ແລ້ວໄດ້ຜິວພັນອີກ. ໂດຍ ແມ່ນ ມື້ນີ້ ແມ່ນ ມື້ນີ້ເຮົາຈະມາ ມາເຮັດງາມ. ມີຫຍັງແດ່ທີ່ເຮົາຈະເຮັດງາມ ມື້ນີ້? ຊຶ່ງມື້ນີ້ເຮົາກໍຊິ ຊຸດງ່າຍໆ ເພາະວ່າມາແບບບໍ່ໄດ້ກຽມ. ທາງຮ້ານເພິ່ນກໍຊິມີຂີ້ໝິ່ນມະຂາມກຽມໄວ້ໃຫ້ ແຕ່ວ່າມື້ນີ້ບໍ່ເອົາຂີ້ໝິ່ນແຫຼະ ເພາະວ່າຢ້ານໂຕເຫຼືອງ ເຈົ້າ ເນາະ ເພາະວ່າມື້ອື່ນກໍໄປການແລ້ວ. ແມ່ນແລ້ວ ແມ່ນແລ້ວ. ອອກນີ້ໄປເຮົາກໍຈະມີບ່ອນໄປອີກ. ແມ່ນ ກໍເລີຍມີເປັນມະຂາມ ເພາະວ່າຈະໄດ້ເອົາໄວ້ຂັດໂຕ ເພາະວ່າຂີ້ໄຄຫຼາຍຊ່ວງນີ້. ເອົາບໍ່ແມ່ນ. ຊຶ່ງໃນມື້ນີ້ພວກເຮົາກໍມາຮອດຮ້ານສະຖານທີ່ ສັງເກດເບິ່ງໂລເຄຊັນເພິ່ນງາມໆ ສະຫວ່າງສະເຫວີຍ ແລ້ວກໍສະອາດດີ. ສັງເກດວ່າເພິ່ນຫາກໍເປີດໄດ້ພຽງ 2 ອາທິດ. ແມ່ນ ເລີ່ມວັນທີ 1 ເນາະ ວັນທີ 1 ມາ. ແມ່ນ ເລີ່ມວັນທີ 1 ເດືອນ 11 ນັ້ນເອງ ຫາກໍເລີ່ມເປີດຮ້ານ. ແລ້ວເພິ່ນກໍຍັງບອກອີກໄດ້ວ່າ ມາແບບມີໂປຣໂມຊັນ ຄືພວກເຮົາທັງສາມຄົນນີ້ມາໃໝ່ເນາະ ບາງຄົນກໍຄືເປັນຄົນທີ່ມັກຮົມຢາຢູ່ແລ້ວ ແມ່ນແລ້ວ ເພິ່ນຈະມີບັດສະມາຊິກໃຫ້ໜຶ່ງບັດ. ແມ່ນ ເພາະວ່າຊ່ວງນີ້ເປັນຊ່ວງອາກາດເຢັນ ເໝາະແກ່ການຮົມຢາທີ່ສຸດ. ແມ່ນ ເພິ່ນບອກວ່າເພິ່ນມາ ເພິ່ນເອີ້ນວ່າມາຫ້າຈ່າຍສີ່ ແຕ່ວ່າ ແຕ່ຖ້າເຮົາມາສາມ ມາສາມ ໂດຍ ຕ້ອງຈ່າຍສາມ. ບໍ່ເປັນຫຍັງ ເຮົາສະສົມໄປໃຫ້ຄົບ ແມ່ນແລ້ວ ຫຼືວ່າເຮົາສະສົມກໍໄດ້ ເຮົາມາຫ້າເທື່ອ ເຮົາໄດ້ຈ່າຍສີ່ເທື່ອ. ແມ່ນແລ້ວ ເວົ້າງ່າຍໆຄືມາສີ່ເທື່ອ ແລ້ວເທື່ອທີຫ້າເຮົາຮົມຟຣີ. ແມ່ນ ບາງເທື່ອເຮົາອາດຈະບໍ່ໄດ້ນັດ ແບບນັດກັນມາຄົບແກ້ງຕະຫຼອດອະເນາະ ແບບມາຜູ້ດຽວຊີ້ນະ ເຮົາກໍສະສົມເອົາເອງ. ແມ່ນ ເຈົ້າ ແລະຊຶ່ງບັນຍາກາດໂລເຄຊັນເພິ່ນກໍແຍກອີກໄດ໋ ສິ່ງທີ່ມີນາມັກ ຄືຫຼາຍໆຮ້ານນີ້ກໍຈະແບບວ່າຜູ້ຍິງຜູ້ຊາຍກໍຢູ່ແບບຄ້າຍໆກັບວ່າປົນໆກັນແດ່ ແຕ່ວ່າແຍກຫ້ອງຮົມຢູ່. ແມ່ນ ແຕ່ໂຕນີ້ຈັ່ງຊິວ່າສ່ວນໂຕ ແຕ່ການອາບນ້ຳກໍຍັງເຫັນກັນຢູ່ຫັ້ນນະ. ແມ່ນໆ ມັນຈະເປັນແບບຈັ່ງໃດວະ ເວລາປົນກັນເນາະ ມັນຈະ ເວລາເຮົາຈະບໍ່ສ່ວນໂຕປານໃດ. ອີກຢ່າງເວົ້າງ່າຍໆ ຄືຜູ້ຍິງເຮົາບາງເທື່ອຢາກຮຸກບໍ່ ຢາກຈົກຫັ້ນຈົກນີ້ ມັນກໍ ແບບ ຈົກຫຍັງ ໂອ້ຍ ຈົກຫຍັງ ກະຈົກແຂ້ງຈົກຂາ ຖູໄປຖູ ມານີ້ແຫຼະວ່າເນາະ. ເວລາມັນມີຜູ້ຊາຍມັນກະຊິບໍ່ປານໃດເນາະ. ແມ່ນ ແລ້ວກະແບບ ເຮົາກະແບບວ່າລະແວງ ແບບ ເຮົາອາດຈະແຕ່ງໂຕໂປ້ບໍ່ ຫຼືອີ່ຫຍັງບໍ່ ຕ້ອງໄດ້ນຸ່ງ ເຮົາຕ້ອງຈັ່ງຊີ້ເດ້. ແມ່ນແລ້ວເນາະ ອັນນີ້ກະຖືວ່າຂໍ້ດີເລີຍ ແລ້ວເພິ່ນກະມີການແຍກອີກໃດ໋ ຫ້ອງນ້ຳເພິ່ນແບບສະອາດສະອ້າງ ແມ່ນ ແລະຈຸດອີກຈຸດໜຶ່ງທີ່ມີນາມັກທີ່ສຸດເລີຍ ກະເປັນຈຸດອາບນ້ຳ outdoor. ແມ່ນແລ້ວ ແມ່ນແລ້ວ ນີ້ເດ້ ຂ້າງຫຼັງ ໄປ ເຮົາຊິໄປອາບເລີຍ ຊິໄປ ເຮົາຊິພາໄປອາບ ໄປອາບເລີຍ ອາບແລ້ວກະເຂົ້າຮົ່ມເລີຍ. ເອີ ອາບ ເພາະວ່າເຮົາຕ້ອງໃຫ້ໂຕປຽກກ່ອນໃດ໋ ໂຕເຮົາຕ້ອງປຽກ ເຮົາບໍ່ປຽກ ເຂົ້າຮົ່ມ ມັນແຫ້ງເນາະ. ແມ່ນ ຜິວເຮົາຈະແຫ້ງ. ໄປ ພ້ອມຫຼືຍັງ? ໄປ ແຕ່ກ່ອນຊິໄປ ດຽວເຮົາມາປະສົມອັນນີ້ກ່ອນ. ວ້າວ ພ້ອມແລ້ວເນາະ ພວກເຮົາກະຖືວ່າໂຕປຽກແລ້ວເນາະ ຕອນນີ້ກະໄດ້ເຂົ້າມາບ່ອນຮົ່ມແລ້ວເນາະ ແບບວ່າ ໂຕເລີຍ. ແມ່ນ ສະອາດສະອ້າງເນາະ ຂ້າງໃນເປັນຕາມາ ຫອມຫຼາຍ ຫອມຢາຫອມນະ ຫອມ ສວນ ສວນ ມາ ຫອມເນາະ ແມ່ນ ມີແຮງ ມີແຮງ ຢູ່ໃນແລ້ວຖືກຄວັນ ແຕ່ເຮົາບໍ່ຖືກຄວັນປານໃດເນາະ ມື້ນີ້ກະເຖິງຈັ່ງໃດກະຢ່າ ຝາກໄວ້ກັນແລ້ວກັນເນາະ ສູນທີ່ ຮ້ານຮົມຢາພື້ນເມືອງເນາະ ຝາກໄວ້ກັນແລ້ວກັນເດີ. ເຂົ້າອົບກ່ອນ ມີແຮງເນາະ ໄດ້ກິນນ້ຳແບບຮ້ອນໆໃສ່ ນ້ຳດອກອັນຊັນ. ແມ່ນ ອັນນີ້ນ້ຳດອກອັນຊັນເດີ ແຊບ ໆ ມີແຮງຂະໜາດເລີຍ ອອກມາເມື່ອກີ້ນີ້ ກິນລົງໄປເກືອບເຄິ່ງຈອກແລ້ວ ອອກມາແບບ ແບບມັນຊຸ່ມ ແບບເບົາໂຕນະ ຂະໜາດວ່າເຮົາຮົມແຕ່ເຂົ້າທຳອິດເນາະ ເຂົ້າຄັ້ງທຳອິດ. ຮູ້ສຶກວ່າຮອບນີ້ຂອງການຮົມຫັ້ນນະ ຖືວ່າເປັນເດືອນກວ່າ ເປັນເດືອນເກືອບ 2 ເດືອນແລ້ວນີ້ ຮອບຂອງ 2 ເດືອນທີ່ມີນາມາຮົມເນາະ ເພາະວ່າຜ່ານມາມີຮົມແຖວບ້ານ ຮົມແຖວບ້ານ ແລ້ວບັດນີ້ເວລາມັນບໍ່ໄດ້ ເວລາບໍ່ໄດ້ ເນື່ອງຈາກວ່າເຂົາເຈົ້າເປີດ 3 ໂມງແລງ 3 ໂມງແລງ 4 ໂມງແລງ ບັດນີ້ມີນາອອກມາວຽກ 5 ໂມງເຄິ່ງ. ແມ່ນ ຖ້າມີນາໄປຮົມຢາຊົ່ວໂມງດຽວ ມັນກະບໍ່ມີອາລົມ ມັນບໍ່ຮູ້ສຶກ ມັນບໍ່ຜ່ອນຄາຍ. ແມ່ນໆ ມັນຮູ້ສຶກບໍ່ດີ. ແຕ່ໂຊກດີມື້ນີ້ເປັນວັນພັກຜ່ອນເນາະ ວັນອາທິດຈັ່ງຊີ້ນະ. ແລະສະຖານທີ່ທີ່ເຮົາມານີ້ເນາະ ກະເພິ່ນເປີດໃນຊ່ວງເວລາທີ່ວ່າເຮົາ ເຮົາວ່າງພໍດີ ວ່າງໄດ້ 12 ໂມງໄປ. ແລ້ວເປີດ ບໍ່ໄດ້ແມ່ນເປີດບາງມື້ຄືບ່ອນອື່ນໃດ໋ ບ່ອນອື່ນນີ້ເພິ່ນເປີດພະຫັດ ສຸກ ເສົາ ອາທິດ ແຕ່ວ່າຢູ່ນີ້ເພິ່ນເປີດຕັ້ງແຕ່ວັນຈັນຈົນຮອດວັນອາທິດເລີຍ. ອັນນີ້ຖືວ່າ ມາໄດ້ທຸກ ມັນເປັນຢູ່ໃນຈຸດໄຄລແມັກຂອງມີນາເດ້. ແມ່ນ ຄິດວ່າຖ້າເປັນໄປໄດ້ມີໂອກາດ ການທີ່ເຮົາຮົມຢານີ້ນະ ອາທິດລະໜຶ່ງຄັ້ງເປັນການດີ ເພາະວ່າຈະເຮັດໃຫ້ເລືອດເຮົານີ້ນະ ໄຫຼວຽນສະດວກສະບາຍ. ແມ່ນ ສຳລັບຜູ້ຍິງເຮົາ ກິນນ້ຳຮ້ອນນີ້ກະໂອເຄ ເພາະວ່າເປັນນ້ຳທີ່ແບບສະໝຸນໄພເດ້ ແລ້ວກະຄືເຮົາເຂົ້າໄປຈັ່ງຊີ້ເນາະ ມັນກະເປັນແບບຢາພື້ນເມືອງ ແມ່ນແລ້ວ ທີ່ແບບວ່າເຮັດໃຫ້ຜິວເຮົາແບບຊຸ່ມຊື່ນ. ແມ່ນ ກະນອກຈາກດອກອັນຊັນແລ້ວຍັງມີນ້ຳ ນ້ຳໝາກຕູມ ນ້ຳດອກ ນ້ຳໝາກຕູມເນາະ. ແມ່ນໆໆ ແລ້ວແຕ່ລະມື້ເພິ່ນກະຈະມີການສະຫຼັບ ບາງເທື່ອກະມື້ນີ້ດອກອັນຊັນ ແມ່ນ ມື້ອື່ນດອກໝາກຕູມ ແມ່ນ ອັນໝາກຕູມຈັ່ງຊີ້ ແມ່ນ ບາງເທື່ອມັນກະມີສອງນ້ຳມາເລີຍ ແມ່ນ ກະແລ້ວ ແມ່ນ ແລ້ວແຕ່ແຕ່ລະມື້. ນອກຈາກນີ້ດອກອັນຊັນ ຫຼັງຈາກທີ່ວ່າເຮົາກິນນ້ຳແລ້ວ ດອກອັນຊັນເພິ່ນປູກເອງໃດ໋. ແມ່ນແຫຼະ ທຳມະຊາດເລີຍນະ ແມ່ນໆ ເກັບໄດ້ຈາກຮົ້ວຈາກສວນເພິ່ນນີ້ແຫຼະ. ເມື່ອກີ້ທີ່ເຮົາຂີ່ລົດກາຍເຫັນບໍ່ ຢູ່ ແມ່ນໆ ທາງໜ້າ ແມ່ນໆ ທາງໜ້າ ເກືອບກາຍຕົວເຮົາຂີ່ລົດເມື່ອກີ້. ຄົນບາງຄົນພາມາວ່າຊັ້ນເດ້ ໂອ້ຍ ຂີ່ລົດກາຍ ງຶດ ກາຍເລີຍ. ຄັນຂ້ອຍບໍ່ເບິ່ງເພຈນີ້ແລ້ວເລີຍ. ແມ່ນໆ ເບຣກກະບໍ່ທັນ. ແຕ່ວ່າຖ້າຜູ້ໃດມາບໍ່ຖືກບໍ່ຫຍັງກະເບິ່ງທາງເພຈເຮົາ ເພາະວ່າມີ ແມ່ນ ມັນຈະມີ ຮົມຢາພື້ນເມືອງ ຈະມີແຜນທີ່ໃຫ້ ອໍແກນິກ. ແມ່ນແຫຼະ ແມ່ນ ຈະມີບ່ອນປັກໝຸກໃຫ້ວ່າບ່ອນນີ້ເປັນສະຖານທີ່ຮົມຢາ. ປັກໝຸກຫຼືປັກໝຸດ? ເຫັນບໍ່ ໄດ້ລົດຊາດນີ້ແລ້ວບັດນີ້. ຫ້າມຍາດຖ້ວຍເດີ ແຕ່ວ່າຂອງຂ້ອຍນີ້ ຂອງຂ້ອຍນີ້ມີນ້ຳເຜິ້ງ ມີນົມ ມີໂຢເກີດ ມີບັກຂາມ. ຄືກັນເລີຍ ຂອງເອື້ອຍນະ ຊິແກມຜັດແລ້ວເດີ ມັນຄືຊັອກໂກແລັດເລີຍ. ບໍ່ແມ່ນຊັອກໂກແລັດຊິບເດ້ເນາະ. ອັນນີ້ຊັອກໂກແລັດປຸງເອງ. ແບບວ່າຂັດນະ ມັນຈະແບບຂັດເຊວຜິວເຮົາໃຫ້ ນຸ້ມ ໃຫ້ຜິວເຮົານຸ້ມ. ນ້ຳເຜິ້ງນີ້ກະຈະເປັນຕົວຊ່ວຍເຮັດໃຫ້ຜິວເຮົາເດ້ງ. ແມ່ນແລ້ວ ແລ້ວໝາກຂາມນີ້ກະເພີ່ມການຂັດຜິວ ຊະລໍຄວາມແກ່ ຂີ້ໄຄ ຂີ້ໄຄ ຄວາມເຖົ້າ ຂັດອອກ. ເຮົາຂັດໜ້າກະຮູ້ສຶກວ່າສະບາຍເນາະ. ແມ່ນແລ້ວ ນຸ້ມ ນຸ້ມໜ້າ ເພາະວ່າເຮົາເອົາ ສຳລັບມີນາຈະມັກແບບປະສົມອັນນັ້ນເລີຍ ເພາະວ່ານ້ຳເຜິ້ງກະຄືມັນຈະເຮັດໃຫ້ໜ້າເຮົາອ່ອນກວ່າໄວ ແມ່ນ ຊະລໍຄວາມເຖົ້າ. ສ່ວນໝາກຂາມກະຄືຂັດ ສົມພໍລະເອື້ອຍຍັງໜຸ່ມຄືເກົ່າມີນາ. ໂອ້ຍເນາະ ແມ່ນໆ ຂ້ອຍເຊື່ອເຈົ້າ ໜຸ່ມໜ້າອ່ອນ. ເອົ້າ ໄປບ່ອນອື່ນ ບາງເທື່ອເດັກນ້ອຍເຂົາເຈົ້າເຫັນ ເຂົາເຈົ້າວ່າເອື້ອຍປະມານ 33 ປີລະເອື້ອຍ. ໂອ້ຍ ຫຼັກສີ່ລະເດີ ຂໍໂທດ. ແຕ່ວ່າໃກ້ຊິເຂົ້າຫຼັກສີ່ລະເດ້. ອັນນີ້ເວົ້າກະບອກ ຍັງໜຸ່ມຢູ່ ບໍ່ເວົ້າເລື່ອງຕົວເລກຫັ້ນນະ ອາຍຸເປັນຕົວເລກ. ເປັນຈັ່ງໃດບັດນີ້? ຮູ້ສຶກວ່າຄັກ ຊົມຊື່ນດີ ຜິວນຸ້ມ. ດົນແລ້ວເດ້ ບໍ່ໄດ້ມາແບບນີ້ນະ. ດົນເຕີບ. ແມ່ນ ມື້ໜ້າເຮົາມາອີກບໍ່? ມື້ໜ້າມາອີກເນາະ ສາ ມາ ຕ້ອງມາ. ມື້ໜ້ານີ້ເຮົາບໍ່ໄດ້ຫຼົງເລີຍ ເຮົາມາຖືກເລີຍເດ້. ເຮົາຊິມາສະສົມເອົາຟຣີ. ມີການມາເວົ້າໃຫ້ເຮົາອີກ. ເຈົ້າຢ່າລືມອັນລ້ຽງເຂົ້າຂ້ອຍມື້ແລງກະພໍ ຂ້ອຍຈ່າຍຄ່າອັນນີ້ໃຫ້ເຈົ້າແລ້ວ. ມື້ນີ້ ມື້ແລງ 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 ບໍ່ລືມດອກເນາະ ສາເນາະ. ມີການທວງ ມີການທວງ ຢ້ານບໍ່ໄດ້ເງິນ. ຄືຢືມເດ້ ຢືມຄືຢືມໄດ້ ຂໍຄືຂໍໄດ້ ຈ່າຍໃຫ້ຄືຈ່າຍໃຫ້ໄດ້ ຊັ້ນຂໍເລີຍບໍ່? ຂໍຊະ ຊັ້ນຂໍຊະ ຊັ້ນ ຂໍນີ້ກໍຈ່າຍໃຫ້ແດ່ ຂໍເລີຍຊະ ໄດ້ຢູ່ ແບບນັ້ນບໍ່ມີບັນຫາເນາະ ຂໍກໍຂໍ ໃຈດີ ປ່ຽນກັນ ປ່ຽນກັນ ງາມບໍ່ງາມລະ ໃຈດີພ້ອມເນາະ ສຳລັບຜູ້ໃດໄດ້ເບິ່ງຄລິບນີ້ກໍຝາກໄວ້ເດີ ເຈົ້າ ສຳລັບຜູ້ໃດທີ່ເບິ່ງຄລິບນີ້ ວິດີໂອນີ້ ມີນາຂໍພິເສດສຳລັບ ເພິ່ນເອີ້ນວ່າຮ້ານໂຮມຢາ ແມ່ນ ຮ້ານໂຮມຢານີ້ເພິ່ນແຈກເລີຍ ເຈົ້າ ສຳລັບ 10 ຄົນ ສຳລັບ 10 ຄົນທີ່ເບິ່ງຄລິບແລ້ວບອກວ່າ ຂ້ອຍເບິ່ງຄລິບແລ້ວ ມາຂໍກັບເພິ່ນເລີຍເນາະ ເພິ່ນແຈກຟຣີເລີຍ 10 ຄົນເດີ ມາໂລດ ຖ້າຜູ້ໃດບໍ່ເຊື່ອ ຜູ້ໃດເຊື່ອ ໂທເຂົ້າເບີເພຈເພິ່ນ ຖ້າຜູ້ໃດບໍ່ເຊື່ອໂທເຂົ້າເບີເພຈ ແລ້ວບອກວ່າ ພຽງແຕ່ 10 ຄົນເທົ່ານັ້ນ 10 ຄົນເທົ່ານັ້ນເດີ ຜູ້ໃດມາທັນແມ່ນໄດ້ ມີເວລາບໍ່? ມີເວລາກຳນົດບໍ່ວ່າພາຍໃນກຳນົດ ທາງຮ້ານເພິ່ນເປັນຄົນເວົ້າເອງ ແມ່ນ ວ່າແມ່ນຫຼືບໍ່ແມ່ນ ແມ່ນ ເພາະວ່າເພິ່ນຈະໃຫ້ 10 ຄົນ ແມ່ນແລ້ວ ຖ້າເຈົ້າໂທເຂົ້າໄປ ບາງເທື່ອອາດຈະເປັນຄົນທີ 9 ຄົນທີ 10 ແມ່ນ ແຕ່ຕ້ອງບອກໄດ້ວ່າເບິ່ງຄລິບນີ້ເທົ່ານັ້ນ ຄລິບນີ້ເທົ່ານັ້ນ ຫຼືວ່າທ່ານຈະແຄປຄລິບນີ້ ແຄປຫຼັກຖານການ ແຄປແລ້ວລົງມາຄອມເມັນຢູ່ໃນກ້ອງອັນວິດີໂອທີ່ວ່າພວກເຮົາກຳລັງເຮັດຢູ່ນີ້ ໂດຍ ໄດ້ລະເອົາມາ 10 ຄົນ ເອົາມາຍື່ນໃຫ້ເຈົ້າເພິ່ນເບິ່ງຢູ່ຮ້ານ ແລ້ວວ່າແມ່ນເພິ່ນຈະໃຫ້ ໃຫ້ເລີຍເນາະ ເຈົ້າ ຟຣີໆ ໃນການໂຮມເນາະ ຈະບໍ່ໄດ້ເສຍຄ່າແຕ່ໃດໆ. ສຳລັບຜູ້ໃດທີ່ເບິ່ງຄລິບນີ້ ກົດແຊເຟສບຸກຕົວເອງຫ້າແຊ ແລະແຊກຸ່ມອີກຫ້າກຸ່ມ ສ່ຳນີ້ພໍແລ້ວ ເຈົ້າ ກຸ່ມໃດກໍໄດ້ ທີ່ວ່າຂໍໃຫ້ແຊ ຄົນບໍ່ມີກຸ່ມນີ້ກໍແຊ ແຊໜ້າເຟສຕົວເອງເປັນ 10 ເລີຍ ເຈົ້າ ຫຼັງຈາກແຊແລ້ວ ແລ້ວບອກວ່າແຊແລ້ວເດີ ແລ້ວເອົາມາຍື່ນກັບຮ້ານເພິ່ນ ແມ່ນແລ້ວ ວ່າຂ້ອຍໄດ້ເບິ່ງລາຍການໂຄສົກມີນາເວົ້າ ໂຄສົກນ້ອຍເວົ້າ ວ່າຊີ້ ເອົາໂລດ ທາງຮ້ານເພິ່ນຮູ້ໜ້າຮູ້ຊື່ ເອົາໜ້າໄປຂາຍໄດ້ວ່າໂຄສົກມີນາເວົ້າຊີ້ເນາະ ເປັນການກາຣັນຕີເດ້ ເປັນການກາຣັນຕີເນາະ ມີຫຼາຍໆບ່ອນທີ່ບອກວ່າ ອັນໃດທີ່ໂຄສົກມີນາເວົ້ານີ້ມີຜົນແທ້ບໍ່? ຮ້ານໂຮມຢາຂອງພວກເຮົາກໍເຊັ່ນດຽວກັນ ແລ້ວບອກວ່າໂຄສົກມີນາບອກຈັ່ງຊີ້ ທາງຮ້ານເພິ່ນໃຫ້ເລີຍ 10 ຄົນທຳອິດເທົ່ານັ້ນເດີ ຝາກໄວ້ສຳລັບຄລິບນີ້ ໄປກ່ອນເຂົ້າຫ້ອງໂຮມຢາ ບໍ່ເວົ້າຫຼາຍ ໄປກ່ອນ ບາຍບາຍ. ວ້າວ ເປັນຈັ່ງໃດ? ໂອ້ຍ ສຸດຍອດ ແບບດີໃຈແລ້ວກໍມີແຮງ ຮູ້ສຶກວ່າໜ້າຊຸ່ມ ໜ້າຊຸ່ມ ເຫັນຮອດເສັ້ນເລືອດ ແມ່ນແຫຼະ ໜ້າຜູ້ໃດກໍໜ້າສົດ ໄດ້ຫາກະຂັດໜ້າມາເດ້ ແມ່ນໆໆເນາະ ແຕ່ລະຄົນແບບວ່າໜ້າບໍ່ໄດ້ຜ່ານການແຕ່ງ ຂໍແຕ່ວ່າຖືກບໍ່ແພງ ຂໍມີສີສົບໜ້ອຍໜຶ່ງ ແມ່ນ ໄດ້ທາແຕ່ລິບກໍພໍໃຫ້ມີແຮງ ແມ່ນ ທາລິບກໍຖືວ່າທຸກຢ່າງກໍຈົບ ກໍຄືຜູ້ຍິງເຮົາເນາະ ມີສົບ ມີຄິ້ວ ຈົບ ຈົບເລີຍ ຊຶ່ງໃນມື້ນີ້ເນາະ ຖືວ່າເຮົາໄດ້ມາໂຮມຢາ ແມ່ນ ໃຊ້ເວລາໂຮມເຖິງເກືອບ 3 ຊົ່ວໂມງ 2 ຊົ່ວໂມງ 12 ໂມງເລີຍເນາະ ແມ່ນ ຕອນນີ້ກໍ 3 ໂມງປາຍເນາະ ເຮົາໂຮມແບບວ່າຜິວທຸກຄົນ ຂໍທຽບຜິວແດ່ ວ້າວ ເນາະ ຜິວເຮົາກໍແບບຮູ້ສຶກວ່າຜ່ອງຂຶ້ນ ໃສຂຶ້ນ ເອົາເປັນວ່າບໍ່ມີຫຍັງຫຼາຍເນາະ ສຳລັບສະຖານທີ່ທີ່ວ່າເຮົາທ້າພິສູດແລ້ວເນາະ ກໍຄືຮ້ານໂຮມຢາອໍແກນິກເນາະ ໂຮມຢາພື້ນເມືອງ ຖືວ່າສະອາດ ສະຖານທີ່ງາມຕາ ແລ້ວກໍມີ ກວ້າງຂວາງ ແມ່ນ ເພິ່ນບອກວ່າຖ້າຢາກໄດ້ຖ່າຍຮູບງາມໆ ຕ້ອງມາໃນຄ້າຍໆແລງແບບນີ້ ປະມານ 3-4 ໂມງແລງ ບັນຍາກາດ ແສງສີສຽງໄດ້ເລີຍ ແມ່ນ ມີມຸມງາມໆ ຖ່າຍຮູບ ມີບ່ອນຖ່າຍຮູບ ບໍ່ຕ້ອງເຊື່ອເນາະ ພວກເຮົາສາມຄົນເວົ້າບໍ່ຕ້ອງເຊື່ອພວກເຮົາເນາະ ຕ້ອງມາ ຕ້ອງມາພິສູດ ເນາະ ມາລອງເອງ ແມ່ນແລ້ວ ມາລອງເອງ ເອົາເປັນວ່າພວກເຮົາມາພິສູດແລ້ວ ຖືວ່າຍົກໂປ້ໃຫ້ເລີຍ ບາຍບາຍ.